ສະບາຍດີທຸກຄົນ, ມື້ນີ້ເຈ້ບ່າວຈິດແກງປາກົດໃສ່ໝາກບວບເດີພີ່ນ້ອງເດີ. ຄ້າງໝໍ້ນ້ຳໃສ່ ແລ້ວກໍເອົາຂະໜໍ່ ນ້ຳປາ ປາແດກ ແປ້ງນົວ ເກືອລົງໄປເລີຍພີ່ນ້ອງ. ແລ້ວກໍເອົາຫົວສີໄຄ ຫອມຫົວໃຫຍ່ ແລ້ວກໍຂີງໃສ່ພີ່ນ້ອງ. ຫຼັງຈາກມັນຟົດໆ ແລ້ວກໍປາລົງພີ່ນ້ອງ. ຫຼັງຈາກເອົາປາໃສ່ກໍນັບໄປ 15 ນາທີພີ່ນ້ອງ. ຫຼັງຈາກເຮົາຕົ້ມປາໄປ 15 ນາທີພີ່ນ້ອງ ແລ້ວເຮົາກໍບັກບວບໃສ່ພີ່ນ້ອງ. ຫຼັງຈາກເຮົາຕົ້ມປາໄປ 15 ນາທີ ເຮົາກໍບັກບວບລົງໄປເລີຍພີ່ນ້ອງ. ບວບທີ່ເບົາລ້າງດີແລ້ວເດີພີ່ນ້ອງ ເອົາລົງໄປເລີຍ. ຫຼັງຈາກມັນບວບສຸກແລ້ວ ເຮົາກໍເອົາຜັກອີ່ຕູໃສ່ ຜັກອີ່ຕູກັບຫອມ ຫອມບົ່ວເດີພີ່ນ້ອງ ລົງໄປເລີຍພີ່ນ້ອງ. ນີ້ ບໍ່ດົນກໍປົງເດີພີ່ນ້ອງເດີ. ແກງປາໃສ່ໝາກບວບກໍແລ້ວແລ້ວພີ່ນ້ອງ. ແຕ່ແຊບບໍ່ພີ່ນ້ອງ. ມາ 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 ຈວດໆ ນຳກັນ.